ໃນໂອກາດທີ່ຄະນະຜູ້ແທນຈາກກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ໄດ້ມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 30 ເມສາ ຫາ 3 ພຶດສະພາ 2025 ນີ້, ໃນວັນທີ 2 ພຶດສະພາ 2025 ໄດ້ຈັດກອງປະຊຸມພົບປະສອງຝ່າຍ ລະຫວ່າງກະຊວງກະສິກຳ ແລະ ປ່າໄມ້ ກັບຄະນະຜູ້ແທນກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍຂຶ້ນ ທີ່ນະຄອນຫຼວງວຽງຈັນ. ຝ່າຍລາວມີທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້. ຝ່າຍລາຊະອານາຈັກກຳປູເຈຍ ມີທ່ານ ດີ ທີນາ ລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ, ທ່ານ ພຣາກ ເດວິດ ຮອງລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ໃນກອງປະຊຸມ, ສອງຝ່າຍໄດ້ປຶກສາຫາລືກັນຫຼາຍບັນຫາທີ່ຕ່າງຝ່າຍຕ່າງມີຄວາມສົນໃຈ, ທັງໄດ້ລາຍງານສະພາບດ້ານວຽກງານທີ່ກ່ຽວຂ້ອງໃຫ້ກັນ ແລະ ກັນຊາບ, ໄດ້ຕີລາຄາສູງຕໍ່ສາຍພົວພັນການເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ເພື່ອສົ່ງເສີມການຮ່ວມມືຂອງຂະແໜງການ ແລະ ເພື່ອຄົ້ນຄວ້າຫາທ່າແຮງໃນການລົງທຶນການຜະລິດ, ປັດໄຈການຜະລິດກະສິກຳ, ລວມທັງເປັນການສົ່ງເສີມການລົງທຶນ ແລະ ການຄ້າກະສິກຳລະຫວ່າງສອງປະເທດ. ທັງສອງຝ່າຍໄດ້ປຶກສາຫາລືກັນກ່ຽວກັບວຽກງານການແລກປ່ຽນບົດຮຽນ ແລະ ປະສົບການດ້ານສະຫະກອນກະສິກຳ, ການຜະລິດເຂົ້າເປັນສິນຄ້າ, ການຊຸກຍູ້ສົ່ງເສີມພາກເອກະຊົນເພື່ອລົງທຶນດ້ານກະສິກຳ, ການອຳນວຍຄວາມສະດວກດ້ານການຄ້າກະສິກຳ, ການປະມົງນ້ຳຈືດ ແລະ ສັດນ້ຳ, ການອະນຸລັກປ່າໄມ້ ແລະ ຊີວະນານາພັນ, ໂດຍສະເພາະປາໂລມານ້ຳຈືດ ແລະ ອື່ນໆ ແລະ ໄດ້ເນັ້ນໜັກໃສ່ການຮ່ວມມື ແລະ ແລກປ່ຽນບົດຮຽນຂອງພາກເອກະຊົນໃນການສະໜອງປັດໄຈການຜະລິດ, ໂດຍສະເພາະການຜະລິດຝຸ່ນປຸຍທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວມີທ່າແຮງ. ໃນໂອກາດນີ້, ທ່ານລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ສະແດງຄວາມຂອບໃຈມາຍັງທ່ານ ດີ ທີນາ ລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ ທີ່ໃຫ້ກຽດມາເຮັດວຽກ ແລະ ເປັນປະທານຮ່ວມໃນກອງປະຊຸມຄັ້ງນີ້ ແລະ ຂໍຮຽກຮ້ອງໃຫ້ສອງກະຊວງຂອງພວກເຮົາ ກໍຄືກະຊວງກະສິກຳ ແລະ ປ່າໄມ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ຈົ່ງສືບຕໍ່ເພີ່ມທະວີການຮ່ວມມື, ການສົ່ງເສີມການພັດທະນາຂະແໜງກະສິກຳ, ປ່າໄມ້ ແລະ ປະມົງ ໃຫ້ມີຄວາມຍືນຍົງ ບົນພື້ນຖານການຫັນເປັນອຸດສາຫະກຳ ແລະ ທັນສະໄໝ, ຕິດພັນກັບການສ້າງລາຍຮັບໃຫ້ກັບປະຊາຊົນທັງສອງປະເທດ, ກໍຄືການສ້າງພື້ນຖານເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ໃຫ້ນັບມື້ນັບອຸດົມສົມບູນຂຶ້ນເລື້ອຍໆ.